ແຈ່ວ. ນີ້ ຊິໄປກາງຢູ່ໃນໜອງ ກາງປາຊິວ ເຫັນບໍ່ທຸກຄົນ? ເອົາ ໃຫ້ມັນສະບາຍດີທຸກຄົນ. ມື້ນີ້ກໍສອງພໍ່ລູກກໍໄປຫາກິນ ຫຼັງຈາກທີ່ວ່າຈຸເຮົາໄດ້ຕັດລຳມັນເນາະ ມື້ນີ້ກໍໄປຂໍລຳມັນໝູ່ ພີ້ສວນ ຂໍລຳມັນພີ່ນ້ອງເນາະ ແລ້ວເຮົາກໍຊິລົງໜອງ ຊິໄປກາງຢູ່ໃນໜອງ ກາງປາຊິວ ຊິໄດ້ຫຼືບໍ່ໄດ້ນີ້ກະ ລູກນ້ອຍ ພາໄປ. ອັນນີ້ກໍຄືສວນມັນຂອງອັນນັ້ນເນາະ ພີ່ນ້ອງເນາະ ທີ່ສວນມັນ ສວນກໍກວ້າງໆດີ. ປີນີ້ເຮົາບໍ່ມີລຳມັນ ກໍໄປຂໍລຳມັນໝູ່ພຸ້ນ ຕັດແລ້ວໄດ້ປະມານເກົ້າຈຸ. ໄປ ພາໄປເບິ່ງບັນຍາກາດຢູ່ໜອງ. ມີປາຫຼືບໍ່? ພີ້ສວນມັນ ສວນມັນໝູ່ບໍ່ຄືສວນມັນເຮົາ ສວນມັນໝູ່ເປັນຫົວເປັນດົກໃຫຍ່ ສວນມັນເຮົາກໍມີແຕ່ປ່າ. ໂອ້ ໜອງກໍຄືຊິຮົກເນາະ. ນີ້ຮອດໜອງແລ້ວທຸກຄົນ. ມາລຸ້ນນຳກັນຊິໄດ້ປາຫຼືບໍ່. ເຮົາຊິກາງປາຊິວ. ໂອ້ຍ ຕົວນະຕັ້ງເມີດເປັນນະ. ນີ້ ໄປເບິ່ງນຳກັນ. ເຮົາຊິລົງໜອງບັດນີ້. ອັນນີ້ ມືກ້ອງ. ນີ້ແຫຼະອາວຸດ. ຊິໄດ້ຫຼືບໍ່ ມາລຸ້ນນຳກັນ. ອັນນີ້ຄືໝ່ອງປາຊິວ. ໄປ ລຸ້ນກັນເລີຍ. ໂອ້ ບໍ່ຮູ້ຊິເລິກຫຼືບໍ່. ສ່ວນມັນໃຫ້ຕາກ້ອງຄື ຖືກມ່ວງຫຼືບໍ່? ເອົາເບິ່ງເອົາສ່ຳນີ້ກ່ອນທຸກຄົນເດ້. ນີ້ເພາະວ່າ ສ່ຳເບິ່ງ ຖືກຫຼືບໍ່? ຖືກແລ້ວ ຖືກແລ້ວ ມັນລອດໄປຊະ. ຖືກແລ້ວ ຖືກແລ້ວ ລອດ ນີ້ ໂອ້ຍ ເປັນຜູ້ ນ້ອຍໂພດຊະ. ໄດ້ໂຕດຽວນີ້ ນີ້ໂຕບັກໃຫຍ່ ມາແລ້ວ. ໂອ້ຍ ປາບັກຫຼາຍໆ ຄືບໍ່ເຫັນ ນີ້. ຊິໄດ້ກ້ອຍເປັດບໍ່ນີ້? ໂອ້ຍ ໄປໃສເບິດແລ້ວປາ? ໄດ້ສອງແລ້ວ ໄດ້ສອງແຕ້ມແລ້ວທຸກຄົນ ນີ້ສອງແຕ້ມແລ້ວ ມາ ໄດ້ຈັກຫ້າໂຕນີ້ກໍຄືຊິໄດ້ກຸ້ມກິນຢູ່ດອກ ຈັກ 10 ຄົນ. ເອົາໃໝ່ນີ້ ໂຕທີສີ່ ໂອ້ໂຫ ມີເດີ. ໃຊ່ລະ ໂອ້ ປາມັນດຽວແນ່ ປ່ອຍລະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ເກືອບປ່ອຍແລ້ວທຸກຄົນເອີຍ. ຄວາມມັນຫຼາຍນີ້ ໄດ້ສາມສີ່ໂຕເທື່ອໜຶ່ງ. ນີ້ ກຳລັງໄດ້ສີ່ໂຕ. ມັນຕາຍງ່າຍ. ນີ້ໂຕໜຶ່ງ ນີ້ ໂອ້ ສອງໂຕ. ເອົາບໍ່ອອກຈາກໝ້ອງມັນກັນ ນີ້ ໂອ້ ສອງໂຕ ສອງແຕ້ມເລີຍ. ນີ້ ໜັກເຈາະ ເບິ່ງ ຖືກແລ້ວ ຖືກແລ້ວ ແນ່ ປ່ອຍແລ້ວບໍ່ຈັກ ເບິ່ງ ເບິ່ງ ນີ້ ນີ້ ນ້ອຍໆໜຶ່ງ ເຫັນບໍ່ທຸກຄົນ? ເອົາໃຫ້ມັນຖືກຫຼາຍໆ ເຮົາຈັ່ງປົດບາດດຽວ. ເຮົາຕ້ອງຄ່ອຍເດີທຸກຄົນເດີ. ໃສ່ໃນນີ້ຄືເຫັນໂຕໜຶ່ງ ໄປໃສລະ? ໂອ້ ບໍ່ຖືກ ໃສລະ? ນີ້ຊິ ດຽວໆ ເຮົາເບິ່ງສາຍມອງມັນຕີງ ແລ້ວເຮົາຈັ່ງເບິ່ງ ເຮົາຈັ່ງຍົກທຸກຄົນ. ນີ້ໆໆໆ ນີ້ ໄດ້ອີກແຕ້ມ ນີ້ອີກແຕ້ມ ມານໆ ຈັ່ງຊີ້ເດີທຸກຄົນ ພໍໄດ້ປົນກ້ອຍ. ແຖວນີ້ໜ້າຊິຫຼາຍຢູ່. ຫ້ວຍ ປາໃຫຍ່ບໍ່ຈັກ ແນ່ ຄືເຫັນສາຍມອງມັນຕີງແຮງຢ່ານີ້ ຫຼຸດແລ້ວບໍ່? ນີ້ ປາກະນ້ອຍ ອັນນີ້ນະທຸກຄົນ ແຖວນີ້ບໍ່ເຫັນນະ. ນີ້ ອີກຕົວໜຶ່ງ ໃສ່ ອີກຕົວໜຶ່ງ ເບິ່ງເຮົາຊິລັດແບບໃໝ່ອີກເນາະ ຕາກ້ອງ. ມາຮອດອັນນັ້ນ ຕອນນີ້ກໍເຮົາກໍຊິກູ້ມອງແລ້ວເນາະທຸກຄົນ. ບໍ່ໄດ້ນີ້ ຜົນທີ່ໄດ້ມາ ນີ້ ນີ້ແຫຼະ. ມາ ເຮົາຊິພາມາແກະກະປ໋ອງນີ້ ມັນມີອີ່ຫຍັງໃນກະປ໋ອງນີ້ເນາະ ກັບປານີ້ ດຽວມາເບິ່ງນຳກັນ. ນີ້ທຸກຄົນ ນີ້ ເຮົາຊິແກະກ່ອງ ນີ້ກໍຄືໝາກເຜັດນັ້ນເອງເນາະ ແລ້ວກໍປາ ນີ້ ເຮົາຊິພາທຸກຄົນມາກິນປາດິບນຳກັນ ນີ້ເນາະທຸກຄົນ ນີ້ ເພາະວ່າເຮົາໄດ້ບໍ່ຫຼາຍ ເຮົາວ່າຊິກ້ອຍ ແຕ່ໄດ້ບໍ່ຫຼາຍ ເຮົາກໍກິນໃນໜອງເລີຍ. ສຸດຍອດ ມາເທື່ອໜຶ່ງສອງໂຕເລີຍ. ນີ້ ກັບແຈ່ວ ນີ້ ຢ້ຽມເອົາ. ມາຮອບນີ້ເຮົາຊິເອົາສາມໂຕ ແລ້ວກໍປິດໜ້າກ້ອງແລ້ວເນາະທຸກຄົນ. ນີ້ໆ ເອົາລະ ຖ່າຍເອົາລະ ມາ ນີ້ ສາມໂຕນີ້ເນາະ ກັບໝາກເຜັດຈ້ຳແຈ່ວ. ເອົານັ້ນແນ່ ນັ້ນແນ່ ຮູບດຽວ ເຫັນບໍ່? ກໍຄືບ່ອນຕາກມັນເນາະທຸກຄົນ. ນີ້ກະຕູບເຮົາ ຕູບນ້ອຍໆ. ໂອ້ຍ ມັນຂາດ. ຝົນ ພີ້ ມັນໝູຕາກ ບໍ່ຮູ້ວ່າຈັກແພບັດເນາະ ເຈັດບໍ່ ເຈັດແພ ເຈັດແພບັດ. ຖ້າຂາຍນັ້ນນີ້ຈະໄດ້ປະມານຢູ່ 6 ລ້ານປາຍທຸກຄົນ. ສ່ວນເບື້ອງນັ້ນກໍກະກຽມ ກະກຽມ ຟານ ມື້ອື່ນກໍຄືຟານເນາະ. ໂອ້ຍ ມີແຕງກິນ. ໂອ້ ສຸດທ້າຍລົງໜອງກໍໄດ້ກິນໝາກເຂືອ ນີ້ແຈ່ວ ບໍ່ໄດ້ບໍ່ມາເນາະທຸກຄົນ. ນີ້ຊິພາມາເບິ່ງອາຫານທ່ຽງ ນີ້ແຫຼະຂອງໂປດທີ່ສຸດ. ຕຳໝາກເຂືອ ແຈ່ວ ແກງໝາກບວບ ຕົ້ມ ກ້ອຍ. ໂອ້ ຫຼູຫຼາເຕີບໄດ໋ນີ້.